ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ ແລະ ໄດ້ຮັບຮອງເອົາຄະນະບໍລິຫານງານຊຸດໃໝ່ຈຳນວນ 99 ອົງ. ໃນນີ້ຮັບຮອງຄະນະບໍລິຫານງານປະຈຳການ 26 ອົງ, ປະທານ ແລະ ຮອງປະທານ ເກົ້າອົງ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດຳເນີນເປັນເວລາ 2 ວັນ ລະຫວ່າງວັນທີ 23 ຫາ 24 ທັນວາ 2025 ຢູ່ທີ່ຫໍປະຊຸມແຫ່ງຊາດ ແລະ ຫໍທຳມະສະພາ ວັດທາດຫຼວງເໜືອ ນະຄອນຫຼວງວຽງຈັນ. ໂດຍກອງປະຊຸມຄັ້ງນີ້ໄດ້ສະຫຼຸບຕີລາຄາຄືນຜົນງານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັງເກດຕີລາຄາຈຸດດີຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ, ພ້ອມທັງກຳນົດທິດທາງແຜນການ ແລະ ແຜນພັດທະນາອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະ 5 ປີຕໍ່ໜ້າ ຄືປີ 2026 ຫາ 2030. ແລະ ທີ່ສຳຄັນ, ກອງປະຊຸມຄັ້ງນີ້ໄດ້ເປັນເອກະພາບຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9 ຈຳນວນ 99 ອົງ ແລະ ໄດ້ຮັບຮອງຄະນະບໍລິຫານງານປະຈຳການ 26 ອົງ, ໄດ້ຮັບຮອງເອົາປະທານ ແລະ ຮອງປະທານເກົ້າອົງ. ໃນນັ້ນໄດ້ຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9 ພ້ອມທັງຮັບຮອງເອົາຮອງປະທານຈຳນວນແປດອົງ ປະກອບມີ ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານໃຫຍ່ ບຸນສວນ ພັນທະວົງ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ເປັນຮອງປະທານຄວບຫົວໜ້າຫ້ອງການບໍລິຫານງານ, ພະອາຈານ ວັນຄຳ ວົງສາສຸລິນ ເປັນຮອງປະທານຄວບຫົວໜ້າກຳມາທິການປົກຄອງສົງ, ພະອາຈານ ພວງປະເສີດ ພູມາວົງ ເປັນຮອງປະທານຄວບຫົວໜ້າກຳມາທິການສຶກສາສົງ, ພະອາຈານ ສີທົນ ໄຊຍະວົງສອນ ເປັນຮອງປະທານຄວບຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານ ບຸນທະວີ ປະສິດທິສັກ ເປັນຮອງປະທານຄວບຫົວໜ້າກຳມາທິການສາທາລະນູປະການ ແລະ ພະອາຈານປະລິນຍາເອກ ດຳລົງ ພິມມະຈັກ ເປັນຮອງປະທານຄວບຫົວໜ້າກຳມາທິການການຕ່າງປະເທດ. ນອກນີ້ຍັງໄດ້ຮັບຮອງເອົາຄະນະທີ່ປຶກສາຂອງຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 15 ອົງ, ຮັບຮອງເອົາຫົວໜ້າຫ້ອງການບໍລິຫານງານ, ຫົວໜ້າກຳມາທິການ, ຮອງຫົວໜ້າຫ້ອງການບໍລິຫານງານ ແລະ ຮອງຫົວໜ້າກຳມາທິການຂອງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະກອບມີຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ກຳມາທິການປົກຄອງສົງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ກຳມາທິການສາທາລະນູປະການ ແລະ ຄະນະກຳມະການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນລາວ. ຫຼັງຈາກຮັບຮອງຄະນະບໍລິຫານງານຊຸດໃໝ່ແລ້ວ, ຕໍ່ມາໃນວັນທີ 24 ທັນວາ 2025 ຢູ່ທີ່ຫໍທຳມະສະພາ ວັດທາດຫຼວງເໜືອ, ຄະນະຊຸດໃໝ່ໄດ້ເຂົ້າຮັບຟັງຄຳໂອວາດ ແລະ ການໃຫ້ທິດຊີ້ນຳຈາກພະອາຈານໃຫຍ່ ມະຫາເວດ ມະເສໄນ, ພ້ອມທັງມີພິທີມອບໃບຕາຕັ້ງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຊຸດໃໝ່ ແລະ ນຳພາຄະນະຜູ້ແທນກອງປະຊຸມຈາກທົ່ວປະເທດ ເດີນທາງໄປຢ້ຽມຊົມພິພິທະພັນສິລະປະລາວໜອງເຊື່ອມ ເມືອງໄຊທານີ ນະຄອນຫຼວງວຽງຈັນ ກ່ອນເດີນທາງກັບແຂວງຂອງຕົນເອງ.